ຕ່າງຝ່າຍຕ່າງຄຽດກັນຫຼາຍເນາະ. ໂດຍ. ກໍບໍ່ມີເລື່ອງມີລາວຫຍັງດອກ. ເປັນຈັ່ງໃດເຮົາຊິປາກັນບໍ ບໍ່ເອົາກັນບໍ? ແຕ່ວ່າລາວເວົ້າຫັ້ນ ລາວວ່າບໍ່ໄດ້ເວົ້າ ຂ້ອຍຟັງລາວເວົ້າຫັ້ນວ່າບໍ່ເອົາ. ເຂົາກໍເລີຍຕັດສິນໃຈໄປຫາສາວຜູ້ອື່ນໃນມື້ນັ້ນໂລດ. ເຂົາໄປພໍ້ຜູ້ອື່ນ ພໍ້ຜູ້ອື່ນແລ້ວເຂົາກໍລົມວ່າຊິເອົາກັບຜູ້ນັ້ນ. ໂດຍ ຜູ້ໃໝ່ອະເນາະ. ເອີ ຜູ້ໃໝ່ຜູ້ໜຶ່ງ. ໂດຍ ໂດຍ. ແມ່ເຂົາໂທນຳ ເຂົາເຫັນຢູທູບ ໄປສາຍອອກທັນທີໂລດໃນມື້ແລງ. ໂດຍ. ຮູ້ວ່າເຮົານີ້ເວົ້າກັບສາວນີ້ຊິເອົາ ແມ່ເຂົາວ່າ ໂອ້ຍ ລູກເອີຍ ຊິຖິ້ມລູກສາວແມ່ບໍ ແລ້ວຊິໄປເອົາລູກສາວເຂົາດຽວນີ້ນະ. ໂດຍ. ໄປຈັ່ງຊັ້ນແຫຼະ ເພາະວ່າເວົ້າບໍ່ເຂົ້າກັນກັບລູກສາວເຈົ້າເດ້ ຂ້ອຍຕ້ອງຫາໄປເລື້ອຍໆ ເພາະວ່າຂ້ອຍມາຫາຄູ່ ເບິ່ງທາງພຸ້ນກໍຄືຊິບໍ່ເຂົ້າກັນເນາະ. ມັນເປັນເລື່ອງນະ. ໂດຍ ໂດຍ. ທີ່ຈິງບໍ່ມີຫຍັງ ມັນ ແມ່ນ ແມ່ນ ມັນແບບມີຊຳຕິງເຮັດໃຫ້ເຈົ້າບໍ່ເອົາກັນນະ ບໍ່ເຂົ້າ. ໂດຍ. ມາແລ້ວຂ້ອຍກໍພໍ້ຜູ້ສາວນັ້ນ ເວົ້າກັນແລ້ວ ບາດນີ້ຫັ້ນມາເຈີສາວສົມຫວັງ ຜູ້ທີ່ແຕ່ງງານໂດ່ງດັງທີ່ສຸດນີ້. ໂດຍ ໂດຍ. ສາວສົມຫວັງ ຫຼັງຈາກຂ້ອຍນັດກັບສາວນັ້ນແລ້ວ ມື້ນີ້ ມື້ແລງນີ້ ດຽວນີ້ວ່າກັບພໍ່ກັບແມ່ເຂົາວ່າ ຂ້ອຍຊິເອົາ ຊິແຕ່ງງານຕາມຄືເວົ້າຫັ້ນລະ. ໂດຍ. ໃຊ້ສິນສອດເທົ່ານີ້ເທົ່ານັ້ນ ແມ່ເຂົາຮັກ ເອີ ເອົາ ລູກສາວກໍເອົາ. ໂດຍ. ບັງເອີນມີຊຸມຢູທູບໜຶ່ງອີກ ຊຸມມັນແມ່ເຂົາຫັ້ນລະ. ໂດຍ. ມື້ນັ້ນເຂົາເອົາຢູທູບພວກໜຶ່ງອີກໄປ ພວກຫຼ້ານ້ອຍ. ໂອ້ ສາວຫຼ້ານ້ອຍເນາະ. ສາວຫຼ້ານ້ອຍໄປມື້ນັ້ນ. ໂດຍ. ບາດນີ້ສາວ ເພາະວ່າຂ້ອຍຈັ່ງໃດບຸ ລະຄິດເອົາຊຸມນີ້ໄປ ມື້ເລີ່ມຕົ້ນຄັ້ງທີສອງນີ້ນະ. ໂດຍ ໂດຍ. ສາວຫຼ້າປ່ຽນກັບສົມຫວັງກັບແມ່ເຂົາຫັ້ນ ມາຖາມ ມາລັດຢູ່ໂຮງແຮມຫັ້ນໂລດ. ໂອ້ ຈັ່ງຊີ້ຈັ່ງຊັ້ນ ເອີ ຊັ້ນມື້ອື່ນລະເຈົ້າເອົາໄປນຳຜູ້ສາວນີ້ໃຫ້ແດ່ເດີ ວ່າຊັ້ນ. ເຂົາລະຂໍໄປ. ເອີ. ຂ້ອຍກໍລົມກັບຜູ້ນີ້ແລ້ວວ່າຊິເອົາ ແມ່ ພໍດີລົມກັນລະ ສາວສົມຫວັງກັບແມ່ ສາວຫຼ້າປ່ຽນນີ້ວ່າ ໂອ້ ມີຜູ້ສາວແລ້ວດຽວນີ້ນະ ນັດເຂົາລະເດີມື້ອື່ນນີ້. ພວມຍັງນັ່ງກັບພໍ່ແມ່ຜູ້ສາວທີ່ຂ້ອຍລົມວ່າຊິເອົານີ້. ໂດຍ ໂດຍ. ໂອ້ ວ່າ ລູກເອີຍ ວ່າຊັ້ນ ເວົ້າກັບລູກສາວແມ່ວ່າຊິເອົາ ແລ້ວກໍເວົ້າກັບແມ່ວ່າຊິເອົາ ເປັນຫຍັງຊິໄປຫາເຂົາຫຍັງ? ຄັນລູກໄປມື້ອື່ນນີ້ກໍສ່ຳກັບຖິ້ມລູກສາວແມ່ແລ້ວ. ບໍ່ ຊິໄປຫຼິ້ນຊື່ໆ ຊິໄປຄຸຍເຂົາແລ້ວກໍຊິໜີດອກ ວ່າຊັ້ນ. ໂດຍ. ມັນລະບັງເອີນໄປຖືກໂຊກຊະຕາຫຍັງກັບສາວສົມຫວັງ. ຂ້ອຍເຄີຍເຫັນລາວຢູທູບມາລະໃນລາວ 2 ປີທີ່ຜ່ານມາ. ໂດຍ. ລາວເປັນຄົນງາມ. ຂ້ອຍສົງໄສວ່າເອົາບໍ່ໄດ້ດອກຄົນຜູ້ນີ້ ຂ້ອຍບໍ່ຕິດຕາມ. ຂ້ອຍມາເຫັນລາວອີກຢູທູບຄັ້ງໜຶ່ງຫັ້ນອີກ ຢູ່ໃນວັດ. ໂອ້ ງາມ. ຂ້ອຍໄດ້ແຕ່ເວົ້ານະ. ໂດຍ ໂດຍ. ວ່າຄົນງາມສາວນີ້ ຂ້ອຍບອກລາວ. ລະບັງເອີນລາວລະມາມື້ນັ້ນຫັ້ນ ມາ ໂດຍ ພ້ອມກັບແມ່ກັບອັນນ່າເອື້ອຍລາວຫັ້ນ. ສາວອັນນັ້ນນະບໍ່? ສາວສົມຫວັງນີ້. ໂດຍ ໂດຍ. ແມ່ຫັ້ນເປັນແມ່ ປ້າຫັ້ນເປັນເອື້ອຍ ຫາກບໍ່ບອກໃຫ້ຂ້ອຍຮູ້ວ່າມັນລູກກັນ. ເອີ ວ່າເຂົາຜູ້ໃດເປັນແນວໃດແນວໃດເນາະ. ບໍ່ບອກ ບໍ່ໄດ້ບອກເລີຍເນາະ. ບໍ່ບອກວ່າລູກສາວໂຕເອງນີ້. ໂດຍ ໂດຍ ໂດຍ. ມັນນະເປັນເລື່ອງໄປຫັ້ນລະ ຈັກເວົ້າແນວໃດກໍຢ່າດອກ ແຕ່ວ່າບໍ່ໃຫ້ຄົນເວົ້າໃຫ້ລາວແບບບໍ່ດີ. ບາດນີ້ເຂົາເຫັນສາວສົມຫວັງ ເຂົາກໍຖາມແບບນັ້ນ ເຈົ້າຄົນງາມປານນີ້ຄືບໍ່ມີໃຜເອົາເຈົ້າ? ມັນ 2 ປີທີ່ຜ່ານມາລະເຈົ້ານະ. ໂອ້ຍ ມັນກໍຈັ່ງຊີ້ຈັ່ງຊັ້ນຫັ້ນແຫຼະ ເພິ່ນວ່າ ເຂົາກໍມາຫຼິ້ນມາລົມຊື່ໆ ແລ້ວເຂົາກໍບໍ່ໄດ້ກັນ ເພິ່ນວ່າ. ໂດຍ. ເອົາ ລະເຈົ້າມາຫຍັງດຽວນີ້? ນ້ອງສົມຫວັງມາຫຍັງ? ມາຊອກຫາຄູ່. ອ້າວ ຂ້ອຍກໍຊອກຫາຄູ່ເນາະ ມັນກໍມາພໍ້ກັນບາດນີ້. ເຈົ້າເອົາອ້າຍບໍ່? ເອົາ. ສາວສົມຫວັງເອົາອ້າຍບໍ່? ເອົາ. ຂ້ອຍກໍວ່າຂ້ອຍເອົາເຈົ້າ. ໂດຍ ໂດຍ. ເອີ ກໍເລີຍຕິດຕໍ່ກັນໃນມື້ນັ້ນ. ມື້ແລງມາແລ້ວຂ້ອຍໄປວັດໂຕໜຶ່ງພຸ້ນ ຂ້ອຍກັບມາຊິໄປກິນຮ້ານອາຫານລະ ພໍ່ແມ່ເຂົາຂຶ້ນໄປເບິດລະ ຍັງ ໂດຍ ລາວສົມຫວັງນີ້ນັ່ງຢູ່ໃນລົດຫັ້ນກັບຂ້ອຍ. ຂ້ອຍລະລົມ ລາວວ່າເອົາຂ້ອຍຊະເດ້ ນ້ອງຜູ້ນັ້ນຫັ້ນຍັງບໍ່ທັນໄດ້ແຕ່ງເທື່ອ. ໂດຍ ໂດຍ. ປະຜູ້ນັ້ນມາເອົາຂ້ອຍຊາ. ໂດຍ. ຂ້ອຍໄດ້ລົມກັບລາວແລ້ວມື້ວານນີ້ ຂ້ອຍຊິເອົາລາວ ຂ້ອຍເປັນຄົນສິນທຳ. ໂດຍ. ເພາະວ່າຂ້ອຍເອົາເຈົ້າບໍ່ໄດ້. ແລ້ວລາວກໍສຸດທ້າຍມາແລ້ວກໍລາວອ້ອນວອນຫຼາຍ. ເດີ ຂໍອະນຸຍາດເດີພໍ່ຕູ້ເດີ. ອັນອາຍຸເທົ່າໃດເນາະພໍ່ຕູ້ເນາະ? ຂ້ອຍຫວາ? ໂດຍ. 69 ປີ. ໂດຍ ໂດຍ. ອໍ ເກືອບ 70 ຮອດແລ້ວດຽວນີ້. 70. ໂດຍ ໂດຍ. 69 70. ສາວອັນ ມາຕາມຫາຝັນ ແຕ່ວ່າມັນຜິດພາດໜ້ອຍດຽວເນາະ ພໍ່ຕູ້ເນາະ. ຜິດພາດ ຄາດຊິບໍ່ໄດ້ກັນ. ສາວສົມຫວັງນີ້ແທ້ແມ່ນແນວໜຶ່ງ ສາວນ້ອຍຜູ້ນັ້ນແນວໜຶ່ງ. ໂດຍ. ສົງສານຫຼາຍ ດຽວນີ້ລາວໄປໄທພຸ້ນລະ. ໂດຍ ໂດຍ. ກໍຄືສົງສານລາວຫຼາຍຜູ້ນັ້ນ. ສາວສົມຫວັງນີ້ມັນແບບໜຶ່ງອີກ. ໂດຍ. ລາວ 22 ແລ້ວເດ້ ລາວຜ່ານບ້ານຜ່ານເມືອງມາຫຼາຍ. ແມ່ນ. ແຕ່ວ່າຂໍບໍ່ເວົ້າເລື່ອງຄວາມບໍ່ດີ. ຂ້ອຍກໍລົມກັບລາວ ລາວວ່າລາວຊິເອົາ ລາວໄປຫາວັດຫາວາກໍວ່າ ຊິຂໍເປັນລູກເປັນເຕົ້າ ເປັນລູກເປັນເມຍໃນຊາດໜ້າ. ໂດຍ. ຂ້ອຍກໍຄິດວ່າ ຕ້ອງເປັນຄົນແນ່ນອນຢູ່. ແປວ່າເພິ່ນມີລູກຢູ່ບໍ່ຕຸ? ບໍ່ມີ. ບໍ່ມີລູກ ມີແຕ່ຫຼານ ອັນທີ່ລົມແວ່ໆໆຢູ່. ໂດຍ. ຫຼານເພິ່ນ ລູກຂອງປ້າເພິ່ນຫັ້ນລະ ຜູ້ອັນໄປຫັ້ນລະ. ໂດຍ ໂດຍ. ຫຼັງຈາກຫັ້ນປັບ ໄປວັດໄຫວ້ວອນຫັ້ນລະ ຢາກເປັນເມຍໃນຊາດໃດກໍຢ່າ. ຂ້ອຍກໍຕັດສິນໃຈມັນ ແລ້ວກໍເລີຍເອົາ ວ່າບໍ່ເອົາ ຂ້ອຍບໍ່ເອົາເຈົ້າ ຂ້ອຍຊິເອົາຜູ້ນີ້. ໂດຍ. ກໍເລີຍມື້ນັ້ນເບິດມື້ໄປແລ້ວກໍແລ້ວໄປ. ມື້ໜ້າມາໄປຫາສາວຜູ້ນີ້ ຜູ້ວ່າຊິເອົາ. ໂດຍ. ລົດໄປທາດອັນພົນ ໄປຍ່າງອ້ອມຢູ່ຫັ້ນ ໃນລາວສອງຮອບ ຮອບທີສາມຂ້ອຍລະຖາມ ນ້ອງເອີຍ ວ່າຊັ້ນ ຊິເອົາອ້າຍບໍ່? ເອົາ. ແລ້ວນ້ອງຂໍເວລາໄດ້ຈັກ 2 ເດືອນ ເດືອນໜຶ່ງ 2 ເດືອນ. ເພິ່ນເວົ້າແນວນີ້ເນາະ. ຂ້ອຍລະວ່າ ໂດຍ ໂອ້ ບໍ່ໄດ້ ຂ້ອຍຊິເອົາໃນ 3 ມື້ ຫຼືອາທິດໜຶ່ງນີ້ ຂ້ອຍບໍ່ເອົາແບບນັ້ນ ຂ້ອຍມາຕາມຫາຄູ່ ຂ້ອຍຢາກໄດ້ໂລດ. ໂດຍ ໂດຍ. ກໍເລີຍບັງເອີນ ບໍ່ໄຫວລະເນາະ ວ່າຊັ້ນ. ຂ້ອຍກໍຖາມມານຳລົດນຳ ຈົນຮອດບ້ານລາວ ແລ້ວກໍຖາມເບິດສຸຄົນວ່າ ບໍ່ໄດ້ລະ ໃຫ້ໂອກາດນ້ອງແດ່ຈັກເດືອນ 2 ເດືອນ. ເຂົາວ່າບໍ່ໄດ້ ບໍ່ໄດ້ ບໍ່ໄດ້ ຊິເອົາມື້ອື່ນມື້ຮືນີ້ໂລດ ແຕ່ງລະເອົາກັນເລີຍໂລດ ປຸກເຮືອນປຸກຊານຢູ່ນຳກັນໂລດ. ພໍດີບັງເອີນລາວວ່າບໍ່ ວ່າຊັ້ນ. ບໍ່ ຂ້ອຍກໍໂອເຄ ຂ້ອຍກໍລຸກຂຶ້ນໄດ້ ຂ້ອຍກໍສັ່ງລາໂລດ ໄປທາງໃຜທາງມັນເລີຍເນາະ. ຂ້ອຍກໍຂີ່ລົດໜີໂລດ. ໂດຍ. ບໍ່ຫຼຽວຫຼັງເລີຍ. ມື້ແລງມາຂ້ອຍກໍມານອນໂຮງແຮມ ຂ້ອຍລະຄິດວ່າຂ້ອຍຊິໄປຫາຜູ້ໃດອີກບາດນີ້. ຂ້ອຍຕິດຕາມຮູບໄປເດ້. ໂດຍ ໂດຍ. ບໍ່ໄດ້ ຂ້ອຍກໍໄປໜ້ານະ ມັນມີຜູ້ນັ້ນຜູ້ນີ້ຢູ່ເນາະ. ໂດຍ ມີຜູ້ພາໄປ. ໂດຍ ໂດຍ ໂດຍ. ມື້ແລງມາຂ້ອຍລະຄິດ ເອົ້າ ຄັນຂ້ອຍຊິໄປຫາສາວນ້ອຍຜູ້ໄຂ່ມຸກ ເອົ້າ ສາວສົມຫວັງຄືເວົ້າກັນມື້ວານນີ້ ຈົນຢາກຂໍເປັນລູກເປັນເຕົ້າ. ໂດຍ. ອ້າວ ລາວຄືຊິດີວະ ເຂົາວ່າ. ກໍເລີຍມື້ແລງມາຂ້ອຍກໍໂທຫາລາວ ເອົາບໍ່ນ້ອງ ວ່າຊັ້ນ. ໂທຫາສາວສົມຫວັງ. ເອົາບໍ່ນ້ອງ? ເອົາ. ຄັນຊັ້ນລະມື້ອື່ນໄປຕົກລົງເວົ້າກັບພໍ່ກັບແມ່ ແຕ່ງງານກັນໂລດ. ຕື່ນມາເຊົ້າມາປັບ ໄປໂລດ. ແມ່ນໃຜເປັນແມ່ເຈົ້າ? ແມ່ນໃຜເປັນລູກເຈົ້າ? ນີ້ເດ້ ວ່າຊັ້ນ ແມ່ສົມຫວັງ. ໂດຍ ໂອ້ ເຈົ້າກໍບໍ່ບອກຂ້ອຍ ຂ້ອຍຢາກສະພາຍເຈົ້າ. ໂດຍ ໂດຍ. ກໍໂອເຄວ່າ ເອົາ ໂອເຄ ຕົກລົງກັນ ກໍເອົາເງິນສິນສອດວາງ ແລ້ວກໍເອົານາຍບ້ານມາ ແລ້ວກໍມື້ຕໍ່ມາກໍສູ່ຂວັນກັນໂລດ. ແລ້ວກໍເອົາໄປໂລດ ມື້ດຽວ. ສ່ວນເຮົາຮູ້ແລ້ວກໍ ມັນເປັນເລື່ອງເບື້ອງຫຼັງຂອງເຂົາ. ໂດຍ. ເຂົາເປັນຄົນເມົາ ມັກກິນເມົາ ເມົາເບຍ ຄັນເວົ້າຈັ່ງ ຊັ້ນ ແຕ່ວ່າຮູ້ເບື້ອງຫຼັງຂອງເພິ່ນເນາະ. ເມົາເບຍໄປຈັ່ງຊັ້ນລະ ຄວາມໝາຍ. ເຮົາບໍ່ເວົ້າເລິກ. ໂດຍ ໂດຍ. ໂດຍ ຄົນມັກເມົາ ເຮົາວ່າເອົາບໍ່ໄດ້ແລ້ວນ້ອງເອີຍ ຄັນເຈົ້າຊິເມົາແບບນີ້ ເຂົາຕ້ອງໄດ້ປະກັນ. ແລ້ວລາວເປັນຄົນຄຽດງ່າຍອີກ. ຮັກມັກກັນ ມັນຄາດຊິບໍ່ໄດ້ກັນອີກຕາມເບິ່ງ. ແລ້ວກໍລາວເປັນຄົນຈ່າຍຫຼາຍອີກ ຂ້ອຍຮັບບໍ່ໄດ້. ໂດຍ ໂດຍ ປະຕູຮັບບໍ່ໄດ້ເນາະ. ຮັບບໍ່ໄດ້ ຈ່າຍຫຼາຍເງິນນະ ມື້ລະ 1000 ໂດລານະ. ບໍ່ແມ່ນນ້ອຍເດ້ ເງິນ 1000 ໂດລາ ມື້ໜຶ່ງ. ໂອ້ ປາດໂທ້ 10 ມື້ມັນກໍ ມື້ລະພັນ 1000 ໂດລາເທົ່າໃດເນາະ ດຽວນີ້ເນາະ ເປັນເງິນກີບເຮົາ. ເງິນກີບກໍ ເບິ່ງ ພັນໜຶ່ງ 20 ລ້ານ 20 ລ້ານ 20 ລ້ານແມ່ນລະ ແມ່ນບໍ່? ບໍ່ 20 ລ້ານແມ່ນລະ ຫຼື 40 ບໍ່? ປະມານເກືອບໆນັ້ນແຫຼະ ເກືອບໆນັ້ນແຫຼະ. ຫຼືວ່າ 40.